ສະບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍກັບມາຮຽນວິຊາພາສາລາວນຳກັນໃນມື້ວັນອາທິດແບບນີ້ເນາະ. ໃນຫົວບົດຂອງເຮົາໃນມື້ນີ້ກໍຄືການປະສົມພະຍັນຊະນະກັບສະຫຼະອາມ ເຊິ່ງເປັນສະຫຼະໃໝ່ຂອງ EP ນີ້ເນາະ ເປັນ ມ ແມວສະກົດເນາະ ແລະ ເປັນສະຫຼະທຳອິດຂອງ ມ ແມວສະກົດ. ທີ່ຈິງ ມ ແມວສະກົດຈະມີ ອຳ ແລະ ອາມເນາະ ແຕ່ສະຫຼະອຳເປັນສະຫຼະທີ່ອາຈານເຄີຍເຮັດໄປແລ້ວ ແລະ ຕໍ່ມາກໍຄືສະຫຼະອາມນີ້ເນາະ. ສະຫຼະອາມເປັນ ມ ແມວສະກົດ ແລະ ມີສຽງຍາວ ສະນັ້ນເວລາອ່ານຢ່າລືມພາກັນລາກສຽງໜ້ອຍໜຶ່ງເນາະ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ຄືເກົ່າເລີຍ ຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ຖ້າໃຜພ້ອມທີ່ຈະເຂົ້າສູ່ບົດຮຽນໃໝ່ກັນແລ້ວ ເຮົາມາຮຽນກັນເລີຍ. ກ ອາມ ກາມ ກ ອາມ ກາມ ຂ ອາມ ຂາມ ຂ ອາມ ຂາມ ຄ ອາມ ຄາມ ຄ ອາມ ຄາມ ງ ອາມ ງາມ ງ ອາມ ງາມ ຈ ອາມ ຈາມ ຈ ອາມ ຈາມ ສ ອາມ ສາມ ສ ອາມ ສາມ ຊ ອາມ ຊາມ ຊ ອາມ ຊາມ ຍ ອາມ ຍາມ ຍ ອາມ ຍາມ ດ ອາມ ດາມ ດ ອາມ ດາມ ຕ ອາມ ຕາມ ຕ ອາມ ຕາມ ຖ ອາມ ຖາມ ຖ ອາມ ຖາມ ທ ອາມ ທາມ ທ ອາມ ທາມ ນ ອາມ ນາມ ນ ອາມ ນາມ ບ ອາມ ບາມ ບ ອາມ ບາມ ປ ອາມ ປາມ ປ ອາມ ປາມ ຜ ອາມ ຜາມ ຜ ອາມ ຜາມ ຝ ອາມ ຝາມ ຝ ອາມ ຝາມ ພ ອາມ ພາມ ພ ອາມ ພາມ ຟ ອາມ ຟາມ ຟ ອາມ ຟາມ ມ ອາມ ມາມ ມ ອາມ ມາມ ຍ ອາມ ຍາມ ຍ ອາມ ຍາມ ລ ອາມ ລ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 າມ ວ ອາມ ວາມ ວ ອາມ ວາມ ຫ ອາມ ຫາມ ຫ ອາມ ຫາມ ອ ອາມ ອາມ ອ ອາມ ອາມ ຮ ອາມ ຮາມ ຮ ອາມ ຮາມ ງ ອາມ ງາມ ງ ອາມ ງາມ ຍ ອາມ ຍາມ ຍ ອາມ ຍາມ ນ ອາມ ນາມ ນ ອາມ ນາມ ມ ອາມ ມາມ ມ ອາມ ມາມ ລ ອາມ ລາມ ລ ອາມ ລາມ ວ ອາມ ວາມ ວ ອາມ ວາມ ກ ອາມ ກາມ ຂ ອາມ ຂາມ ຄ ອາມ ຄາມ ງ ອາມ ງາມ ຈ ອາມ ຈາມ ສ ອາມ ສາມ ຊ ອາມ ຊາມ ຍ ອາມ ຍາມ ດ ອາມ ດາມ ຕ ອາມ ຕາມ ຖ ອາມ ຖາມ ທ ອາມ ທາມ ນ ອາມ ນາມ ບ ອາມ ບາມ ປ ອາມ ປາມ ຜ ອາມ ຜາມ ຝ ອາມ ຝາມ ພ ອາມ ພາມ ຟ ອາມ ຟາມ ມ ອາມ ມາມ ຍ ອາມ ຍາມ ລ ອາມ ລາມ ລ ອາມ ລາມ ວ ອາມ ວາມ ຫ ອາມ ຫາມ ອ ອາມ ອາມ ຫ ອາມ ຫາມ, ງອາມ ງາມ, ຍອາມ ຍາມ, ນອາມ ນາມ, ມອາມ ມາມ, ລອາມ ລາມ, ວອາມ ວາມ. ແລະ ບົດຮຽນຂອງເຮົາສຳລັບສະຫຼະອາມເນາະ ໝົດພຽງເທົ່ານີ້. ເປັນຈັ່ງໃດ? ຖືກໃຈນ້ອງໆຫຼາຍໆຄົນຫຼືບໍ່? ແລະ ລະບົບສຽງຂອງອາຈານໃນຄລິບນີ້ເນາະ ເປັນຈັ່ງໃດ? ຊັດເຈນຫຼືບໍ່? ຫຼືວ່າມີບັນຫາຈັ່ງໃດກໍສາມາດຄອມເມັນບອກກັນໄດ້ເດີ ຫຼືວ່າຢາກໃຫ້ອາຈານສອນກ່ຽວກັບຫຍັງກໍສາມາດບອກກັນໄດ້ຄືກັນ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈແດ່ເດີ. ສຳລັບມື້ນີ້ຂໍຂອບໃຈ.